ເອົ້າ 1,000 ກີບເນາະ. ກີບເດີ ຢ່າວ່າກັນເດີ ສາວໆ ເຈົ້າສາວເຈົ້າບ່າວ. ເບິ່ງດູ ໂຊກັນດູ 1,000 ກີບອີ່ຫຼີໄດ໋ພີ່ນ້ອງ. 1,000 ກີບເດີ. ໄປເມືອ. ເອີຍ ພໍດີແຫຼະ ເຈົ້າສາວເຈົ້າບ່າວຊິວ່າແລ້ວວັນນີ້. ໂອ້ຍ ສອງຄົນນີ້ບໍ່ໄດ້ແລ້ວວະ. ມາກັບຜູ້ໃດ? ເຈົ້າມາກັບຜູ້ໃດ? ມາຄົນດຽວ. ມາຄົນດຽວບໍ? ໂດຍ. ໂອ້ຍເນາະ ຄັນຮູ້ມາຄົນດຽວນີ້ຊິເອົານ້ອງສາວໄວ້ຢູ່ເຮືອນລະ. ບໍ່ມີຄູ່ເນາະ ກໍມາຄົນດຽວແຫຼະ. ຄັນຮູ້ວ່າມາຄົນດຽວຊິເອົານ້ອງສາວໄວ້ໃນເຮືອນ. ມີແຕ່ຜູ້ສາວເດີພີ່ນ້ອງ. ອັນນີ້ນະສາວຜູ້ໄທ ອັນນີ້ນະສາວບຣູເນາະ ສາວເຜົ່າບຣູ ສາວໂສດເບິດທັງສອງ ຈີບໄດ້ເດີພີ່ນ້ອງເອີຍ. ເຈົ້າບ່າວກໍຫຼໍ່ເນາະ ເຈົ້າສາວກໍງາມເນາະພີ່ນ້ອງ. ໂອ້ຍ ຈຳເປັນຕ້ອງໄດ້ກິນແລ້ວບໍ່ມາ. ສຳບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄທບ້ານນອກເດີພີ່ນ້ອງເນາະ. ບໍ່ວ່າຈະຢູ່ຝັ່ງໄທຫຼືຝັ່ງລາວພີ່ນ້ອງ ກະຍິນດີຕ້ອນຮັບເນາະ. ມື້ນີ້ພີ່ນ້ອງ ບ່າວໄທບ້ານນອກນະ ຊິພາພີ່ນ້ອງທຸກຄົນໄປງານດອງເນາະ ຫຼືວ່າງານແຕ່ງຂອງສາວຜູ້ໄທເດ້ພີ່ນ້ອງເນາະ. ສາວຜູ້ໄທ ຢູ່ບ້ານດົງສະຫວັນເນາະພີ່ນ້ອງເນາະ. ກໍຄືນາງເອກເນາະ ຂອງບ່າວໄທບ້ານນອກທີ່ເຄີຍຖ່າຍຄລິບລົງໄປເນາະ ນັ້ນກໍຄືສາວທຸເນາະພີ່ນ້ອງເນາະ. ທີ່ຫຼາຍຄົນຖາມວ່າສາວທຸຫາຍໄປໃສເນາະ ຄືບໍ່ເຫັນອອກຄລິບເນາະ ເພາະວ່າລາວກະໄດ້ມີຜູ້ບ່າວແລ້ວພີ່ນ້ອງເນາະ. ແລະມື້ນີ້ເພິ່ນນະໄດ້ເຊີນບ່າວໄທບ້ານນອກນະ ໄປງານດອງເພິ່ນ ຫຼືວ່າງານແຕ່ງເພິ່ນນະ ໃນມື້ນີ້ເນາະ. ເພິ່ນກະໃຫ້ໄທບ້ານນອກນະໄປຮ່ວມງານນຳພີ່ນ້ອງເນາະ. ມື້ນີ້ປະພີ່ນ້ອງ ມື້ນີ້ນະ ເຮົາເດີນທາງໄປກັບສາວຕີເນາະພີ່ນ້ອງເນາະ. ບໍ່ຮູ້ວ່າງານດອງໃນມື້ນີ້ນະ ຊິເປັນຈັ່ງໃດແດ່ພີ່ນ້ອງ. ດຽວເຮົາກະໄປລຸ້ນນຳກັນເນາະ. ດຽວເຮົາກະໄປນຳກັນ. ກະຫ່າງກັນຈາກໝູ່ບ້ານບ່າວໄທບ້ານນອກກະປະມານ 6 ຫຼັກ 7 ຫຼັກ ປະມານນີ້ເນາະ ໄກກັນເນາະ. ເປັນຈັ່ງໃດພີ່ນ້ອງ ການແຕ່ງໂຕຂອງບ່າວໄທບ້ານນອກເນາະ. ອັນນີ້ເປັນຄັ້ງແລກທີ່ແຕ່ງໂຕໄປງານດອງເນາະ ເພາະວ່າໄທບ້ານນອກແມ່ນບໍ່ຄ່ອຍໄດ້ໄປເນາະ. ກະໄປຢູ່ແບບງານດອງຢູ່ໃນເຂດຊົນນະບົດ ແບບງານດອງທຳມະດາທົ່ວໄປເນາະ. ມື້ນີ້ແມ່ນງານດອງທີ່ແບບເພິ່ນເຮັດບັດເຊີນເນາະພີ່ນ້ອງເນາະ. ເພິ່ນໃສ່ຊອງມາເນາະພີ່ນ້ອງເນາະ. ການແຕ່ງໂຕຂອງໄທບ້ານນອກກະຊິປະມານນີ້ແຫຼະພີ່ນ້ອງເນາະ. ນີ້ ອັນນີ້ເປັນເສື້ອເກົ່າຕອນຍັງເປັນຜູ້ບ່າວເນາະ ນີ້ເນາະ ເຫັນບໍ່? ກະບໍ່ຄ່ອຍໃສ່ພີ່ນ້ອງເນາະ. ເສື້ອໂຕນີ້ແມ່ນ ໂອ້ຍ ຫຼາຍປີແລ້ວເນາະ ປະມານ 3-4 ປີແລ້ວເນາະ ຫາກະມາໃສ່ເທື່ອນີ້ເນາະ. ປີນີ້ອີກຈັ່ງໄດ້ໃສ່ເນາະ ພີ່ນ້ອງ. ເບິ່ງການແຕ່ງໂຕໃນມື້ນີ້ເນາະ. ໂອ້ ຜ່ານຢູ່ບໍ່ພີ່ນ້ອງມື້ນີ້? ດຽວໄທບ້ານນອກນະ ຊິພາພີ່ນ້ອງໄປເບິ່ງສາວຕີແຕ່ງໜ້າແຕ່ງຕາເນາະ. ຕອນນີ້ຊິເປັນຈັ່ງໃດແດ່ພີ່ນ້ອງ? ໄປ ໄປເບິ່ງນຳກັນ. ລາວກຳລັງແຕ່ງໜ້າຢູ່ເນາະ ຢູ່ໃນເຮືອນ. ນີ້ເນາະ ສາວຕີແຕ່ງໜ້າແຕ່ງຕາລຽບຮ້ອຍແລ້ວ. ໂອ້ ໃສ່ຊຸດສີແດງຄືກັນເນາະ ບັດນີ້ເນາະ. ເປັນຈັ່ງໃດພີ່ນ້ອງ FC ເນາະ ຄອມເມັນກັນມາເບິ່ງເນາະ. ຊຸດທີ່ລາວໃສ່ນີ້ໂອເຄຢູ່ບໍ່ນໍ? ເບິ່ງດູ ດຽວຊິເບິ່ງແຕ່ສົ້ນຮອດກົກ. ນີ້ ຊິໄປເຕັ້ນກັບຜູ້ບ່າວທາງໃດບັດນີ້? ບ່າວທາງບ້ານດົງ. ທາງບ້ານດົງເນາະ. ແມ່ນ. ອໍ ສາວຕີແຕ່ງໂຕຈັດເຕັມມື້ນີ້ເນາະ ຊິໄປລຳວົງກັບຜູ້ບ່າວບ້ານດົງສະຫວັນພີ່ນ້ອງເອີຍ. ຈັກຜູ້ໃດເນາະ ຊິໄດ້ໂຊກໝານລຳວົງກັບເພິ່ນບັດນີ້ເນາະ. ໄປ ເດີນທາງໄປນຳກັນພີ່ນ້ອງ. ຈາກໝູ່ບ້ານບ່າວໄທບ້ານນອກນະ ໄປງານດອງພີ່ນ້ອງ ປະມານ 7 ຫຼັກເນາະ ປະມານນັ້ນແຫຼະ. ໂອ້ ບັນຍາກາດພີ່ນ້ອງແຈ່ມໃສມື້ນີ້ເນາະ. ແຕ່ວ່າມື້ຄືນນີ້ຝົນຕົກ ກະຕົກບໍ່ແຮງພີ່ນ້ອງ ແຕ່ວ່າຟ້າເຫຼື້ອມ ຟ້າດັງແຮງເນາະຄືນ. ພີ່ນ້ອງ ຕອນນີ້ເຮົາກະມາຮອດຢູ່ທີ່ຄົວເນາະ ຄົວອູເນາະ. ເຮົາຊິໃສ່ຊອງບັດເຊີນເທົ່າໃດບາດນີ້? ຮະ? ໃສ່ 1000. ໃສ່ 1000 ກີບບໍ່? ແມ່ນ. ດີບໍ່ ໃສ່ 1000 ກີບ? ເອົາ 1000 ກີບເນາະ. 1000 ກີບເດີ ຢ່າວ່າກັນເດີເຈົ້າສາວ ເຈົ້າສາວເຈົ້າບ່າວ. ເບິ່ງດູ ໂຊກັນດູ 1000 ກີບອີ່ຫຼີໄດ໋ພີ່ນ້ອງ. ໃສ່ 1000 ກີບເດີ ໄປເມືອ. ເອີຍ ພໍດີແຫຼະ ເຈົ້າສາວເຈົ້າບ່າວຊິວ່າແລ້ວບັດນີ້ ໂອ້ຍ ສອງຄົນນີ້ບໍ່ໄດ້ແລ້ວວະ. ໄປ ບັດນີ້ເຮົາກໍເຂົ້າງານນຳກັນເນາະ ບັດນີ້ເນາະ. ແມ່ນ. ພີ່ນ້ອງ ຕອນນີ້ນະ ບ່າວໄທບ້ານນອກນະ ມາຮອດຢູ່ທີ່ບ້ານດົງໃຫຍ່ແລ້ວເນາະ ໄປງານດອງຂອງສາວທຸເນາະພີ່ນ້ອງ. ຕອນນີ້ກະຢູ່ໜ້າເຮືອນຂອງສາວປຸຍພີ່ນ້ອງເນາະ. ດຽວຊິເຂົ້າໄປເຮືອນເພິ່ນຈັກໜ່ອຍ ກະບໍ່ຮູ້ວ່າເພິ່ນຢູ່ຫຼືບໍ່ເນາະ. ປາໂທ້ ອ້າວ ໄດ້ພໍ້ຄົນງາມວັນນີ້. ສະບາຍດີເດີ. ສະບາຍດີ. ຊື່ຫຍັງເນາະ? ຊື່ຫຼາຍເດີ. ໂດຍ ໂອ້ ຢູ່ບ້ານນີ້ບໍ່? ແມ່ນ ຢູ່ບ້ານນີ້ເລີຍ. ປາໂທ້ ຫາກໍຮູ້ຈັກເນາະ ເຫັນແຕ່ໃນຢູທູບ ແຕ່ຍັງບໍ່ໄດ້ເຫັນຕົວຈິງເນາະ. ອ້າວ ຜູ້ໃດອີກນີ້? ຮະ? ໂອ້ ມາຕອນໃດ? ສະບາຍດີຄັບ ສະບາຍດີ. ໂອ້ ມັນຄົນຫຼົງທາງ ເອີຍ ຄົນເດີນທາງ. ຫຼົງຈົນມາຮອດບ້ານດົງໃຫຍ່ເນາະ. ແມ່ນ. ຫຼົງຄັກຫຼົງແນ່ວ່າຊັ້ນ. ມາຈາກລາວໃຕ້ພຸ້ນໄດ໋ບ່າວ. ເອີຍ ເຂົ້າມາພີ້ເລີຍໄດ໋. ຍັງບໍ່ໄດ້ກັບເຮືອນເລີຍບໍ່? ບໍ່ ຄິດຮອດເຈົ້າເດ້. ໂອ້ ແມ່ນບໍ່? ຄິດຮອດເຈົ້າ. ກິນແລ້ວ ກິນແລ້ວ. ເຈົ້າພານ້ອງສາວມາທ່ຽວເນາະ. ແມ່ນ ພານ້ອງສາວມາທ່ຽວ. ໂອ້ ມາກັບຜູ້ໃດ? ເຈົ້າມາກັບຜູ້ໃດ? ມາຄົນດຽວ. ມາຄົນດຽວບໍ່? ໂດຍ. ໂອ້ຍເນາະ ຄັນຮູ້ມາຄົນດຽວນີ້ຊິເອົານ້ອງສາວໄວ້ຢູ່ເຮືອນລະ. ບໍ່ມີຄູ່ເນາະ ກໍມາຄົນດຽວແຫຼະ. ຄັນຮູ້ວ່າມາຄົນດຽວຊິເອົານ້ອງສາວໄວ້ໃນເຮືອນ. ໝູ່ເຈົ້າເດ ບໍ່ມີບໍ່? ບໍ່. ເອົ້າ ເຈົ້າຢູ່ບ້ານນີ້ຫຼືບ້ານເທິງພຸ້ນ? ບ້ານເທິງ. ບ້ານເທິງພຸ້ນເນາະ. ແລ້ວກໍມາຢູ່ນີ້. ໂອ້ ເນາະ ນາງເອກຊ່ອງ ມັນຄົນຫຼົງທາງເນາະພີ່ນ້ອງ. ເດີນທາງ ເດີນທາງເນາະພີ່ນ້ອງເນາະ ນີ້. ຫຼົງທາງວ່າຊັ້ນ ມໍຊອຍຫຼົງທາງ. ຖ້າຜູ້ໃດຢາກເບິ່ງຄລິບເຕັມໆ ລາວເຮັດຢູ່ຄົວກິນແບບແຊບໆເນາະພີ່ນ້ອງ ຫາໜໍ່ໄມ້ແບບເກັ່ງໆຫັ້ນນະພີ່ນ້ອງ ເຂົ້າໄປເບິ່ງໄດ້ເນາະ ຊ່ອງຢູທູບ ມັນຄົນເດີນທາງເນາະ. ອີກຈັກເດືອນໜຶ່ງບໍ່ ໜໍ່ໄມ້ຈັ່ງຫຼາຍ? ອີກເດືອນໜຶ່ງໜໍ່ໄມ້ຈັ່ງຫຼາຍແມ່ນບໍ່? ໂດຍ ດຽວນີ້ກະຄັນວ່າຝົນຕົກກະຫຼາຍ. ຫຼາຍບໍ່ ໜໍ່ໄມ້ອອກຫຼາຍບໍ່ຊ່ວງນີ້? ຝົນມັນອັນນັ້ນ ຝົນບໍ່ຕົກເດ້. ອໍ ຝົນບໍ່ຕົກເນາະ. ຕົກສອງມື້. ຮະ? ຕົກສອງມື້. ບໍ່ ມັນບໍ່ທັນອອກ. ໂອ້ ມັນຕ້ອງຕົກເປັນອາທິດມັນຈັ່ງອອກຫຼາຍແມ່ນບໍ່? ໂດຍ. ເບິ່ງພີ່ນ້ອງເນາະ ຄົນງາມ ຄົນງາມປານນີ້ນະ ເພິ່ນມາຜູ້ດຽວເນາະ ບໍ່ມີຄົນໄປນຳເນາະ. ບໍ່ມີຄູ່ເດ້. ບໍ່ມີຄູ່ບໍ່? ແມ່ນ. ໂອ້ຍ ຜູ້ບ່າວແຖວນີ້ຈັ່ງແມ່ນຕາບອດຄັກເນາະ ຜູ້ສາວງາມໆບໍ່ໄປນຳ. ເອົ້າ ຍັງບໍ່ຮອດຕິມື້ນີ້? ຮະ? ຍັງບໍ່ຮອດ ເຂົາເຈົ້າເຊີນຕິ ເຂົ້າໄປຮ່ວມຕິ? ເຂົ້າໄປເລີຍກໍໄດ້. ເຂົ້າໄປເລີຍກໍໄດ້. ໄປນັ່ງກິນເລີຍ ເພິ່ນກະເສີບນ້ຳໃຫ້ເລີຍ ແຕ່ອ້າຍບໍ່ທັນກິນ. ແຕ່ວ່າບັດນີ້ເຮົາກະໃຫ້ເລີຍກໍໄດ້ເນາະ. ແມ່ນ. ອໍ ພໍດີໃສ່ໃນຊອງຢູ່ 1000 ກີບມື້ນີ້. ຕື່ມໃຫ້ອີກ 1000 1000 ກີບເລີຍ. ຊິໄດ້ ພໍດີແຫຼະ ເຈົ້າບ່າວເຈົ້າສາວກໍຊິວ່າແຫຼະ. ໂຕມາກິນຊື່ໆຊະ ກະເມືອກໍໄດ້ເນາະ. ຢອກໆເດີຄັບເດີ. ອັນນີ້ຄືເຮືອນຊານຂອງເຈົ້າສາວເນາະ. ປາດ ແຂກກະມາຫຼາຍຄົນຢູ່ເດ້ພີ່ນ້ອງ. ສາວຜູ້ໄທເດ້ພີ່ນ້ອງເນາະ. ເວົ້າຜູ້ໄທໃຫ້ຟັງໜ່ອຍດູ. ເວົ້າບໍ່ເປັນແລ້ວມື້ນີ້ ບໍ່ຈັກພາສາຕົວເອງບໍ່? ຊິໄດ້ອອກລຳວົງຢູ່ບໍ່ມື້ນີ້? ມາຜູ້ດຽວກໍໄດ້ ບຶດເນາະ ຜູ້ບ່າວເກັບເອົາກໍໄດ້ເນາະ. ບໍ່ອຶດຜູ້ບ່າວ ແຕ່ບໍ່ມີ ເຂົາບໍ່ມັກ. ແມ່ນບໍ່? ເກັບເອົາໂລດນາ. ມີແຕ່ຜູ້ສາວເດີພີ່ນ້ອງ. ອັນນີ້ນະສາວຜູ້ໄທ ອັນນີ້ນະສາວບຣູເນາະ ສາວເຜົ່າບຣູ ສາວໂສດເບິດທັງສອງ ຈີບໄດ້ເດີພີ່ນ້ອງເອີຍ. ຈີບໄດ້ ໄມ່ມີຫວານໃຈ. ມາເບິ່ງຜູ້ສາວຖ່າຍຮູບເນາະ. ດຽວເດີ ຍິງກ້ອງເດີ ໜຶ່ງ ເອົາ ຍິງກ້ອງ ໜຶ່ງ ສອງ ສາມ ເອົາໄກ່ນຳເນາະ ເອົາໄກ່ນຳບໍ່? ບໍ່ແນ່ ໃນອະນາຄົດອາດຊິເປັນນາງເອກຊ່ອງຄົນຕໍ່ໄປກໍໄດ້. ແມ່ນ. ຖາມແດ່ ສອງຄົນນີ້ເປັນນ້ອງຂອງລຳມະທຸເບິດບໍ່? ແມ່ນ. ໂອ້ ນ້ອງສາວ. ພາກັນຮຽນຢູ່ຫ້ອງໃດເລີຍນີ້? ມ.4. ມ.4 ຮຽນຢູ່ໃສ? ມສ ດົງສະຫວັນ. ອໍ ມສ ດົງສະຫວັນນີ້. ໂອ້ ຜູ້ງາມຄືເອື້ອຍເບິດເລີຍເນາະພີ່ນ້ອງ. ງາມເບິດ. ສາວຜູ້ໄທເບິດເລີຍເນາະ ສູງເບິດ ສູງຂາວເນາະ. ນີ້ເນາະພີ່ນ້ອງ ດຽວມາເບິ່ງຮູບກ່ອນ ເຈົ້າບ່າວເຈົ້າສາວເນາະ. ໂອ້ ຜູ້ບ່າວກໍຫຼໍ່ ຜູ້ສາວກໍງາມເນາະ. ໂອ້ FC FC ເຈົ້າບ່າວບ້ານໃດ? ຮະ? ເຈົ້າບ່າວຢູ່ບ້ານໃດ? ຢູ່ພຸ້ນແຫຼະ ຂ້າງໜ້າແຫຼະ ຢູ່ບໍລິຄຳໄຊ. ປາດໂທ້ ໃກ້ເນາະ. ໄດ້ພໍ້ທີມງານເນາະບັດນີ້ເນາະ. ເອີ ສະບາຍດີ ສະບາຍດີ ສະບາຍດີ. ມິສເຕີຄຳເນາະ. ໂອ້ ສະບາຍດີ. ໂອ້ຍ ກັບຕະໄໝນີ້ ກັບຕະໄໝ ໃສ່ເກີບໃໝ່ບໍ່? ຕະໄໝນີ້ ມິສເຕີໂກຍເນາະ. ໂອ້ ສະບາຍດີຄັບ ສະຫວັດດີຄັບຜົມ. ໂອ້ຍເນາະ. ສຳພາດຜູ້ສາວທາງໃດຊຸມື້ນີ້? ບໍ່ໄດ້ໄປທາງໃດ ບໍ່ໄດ້ຮ່ວມງານກັນດົນອີ່ຫຼີເດ້ພີ່ນ້ອງ. ເຫຼືອແຕ່ຊັອດລະສຸດອີ່ຫຼີ. ສຸດແລ້ວ ບໍ່ມີຫຍັງແລ້ວ. ເລີ່ມໃໝ່ ເລີ່ມໃໝ່ ເລີ່ມຕົ້ນ. ສະບາຍດີຜູ້ສາວ. ໂດຍ ສະບາຍດີ. ຢູ່ບ້ານໃດ? ບ້ານຍາງຄັນ. ໂອ້ ມາກັບຜົວບໍ່? ບໍ່ ມາຜູ້ດຽວ ມາຜູ້ດຽວ. ໂອ້ ມາໄກເດ້ເນາະ. ໂດຍ ອາໂທ້ ບໍ່ໂຟກັສ ຄືບໍ່ ແຕ່ໃສ່ຄໍ ມາ ຄືມາຜູ້ດຽວເນາະ. ຜູ້ບ່າວເອົາໄວ້ໃສລະ ຜູ້ບ່າວນະ? ຜູ້ບ່າວເອົາໄວ້ໃນໃຈ ບໍ່ຮູ້ເລີຍ. ສາວຜູ້ໄທຄືກັນບໍ່? ໂດຍ ແມ່ນ. ໂອ້ ສາວຜູ້ໄທເນາະ. ສາວຜູ້ໄທນີ້ສ່ວນຫຼາຍຊິມີແຕ່ຄົນງາມໆ ພີ່ນ້ອງເນາະ. ພີ່ນ້ອງເນາະ ບ່າວໄທບ້ານນອກກະບໍ່ໄດ້ເຂົ້າໄປຖ່າຍ ເຂົາເຈົ້າຜູກແຂນບໍ? ຜູກແຂນກັບ ຜູກແຂນສູ່ຂວັນເນາະ. ຄົນຫຼາຍ. ໂອ້ ຄົນຫຼາຍ ຄົນຫຼາຍແຮງ ເຂົ້າໄປບໍ່ໄດ້ເລີຍ. ໂອ້ ເຂົ້າໄປແລ້ວບໍ່ເມື່ອກີ້ນີ້? ແມ່ນ. ໂອ້ ຄົນຫຼາຍເລີຍ ເຂົ້າບໍ່ໄດ້ ຖ່າຍບໍ່ໄດ້ເນາະ. ຖ້າຖ່າຍຕອນນ້ອງຜູກແຂນຜູກຫຍັງແລ້ວພຸ້ນນະ ກະຍິນດີກັບນ້ອງໄປ ປະມານນັ້ນເນາະ. ຖ້າຖ່າຍຕອນເຂົາເຈົ້າລຳວົງຈັກໜ້ອຍເອົາເນາະ. ເອີ ໂອເຄເນາະ. ຮອດເວລາເຂົ້າແລ້ວພີ່ນ້ອງຕອນນີ້ເນາະ. ໂອ້ ເຮີ້ຍ ຊ່ອງໃດຄືຫຼາຍແທ້ວະ? ຍັດແດ່ ຍັດແດ່ ປ້ອນແດ່. ເອີ ປາ ມາແລ້ວບັດນີ້. ບໍ່ຢາກໄປເຂົ້າໄດ້ ໄປກັບອອກໄປຄືນໄດ້. ແມ່ນບໍ່? ໂອ້ ບໍ່ກິນບໍ່ໄດ້ເນາະ. ບໍ່ໄດ້. ເອົາ ຊົນກ່ອນ ຊົນກ່ອນ. ອັນນີ້ຄືຈອກໃຫຍ່. ເອົາສອງຄົນນີ້ເອົາເລີຍ. ໂອ້ ໄດ້ຈ້າ ຈ້າ ຈ້າ. ສອງຄົນນີ້ຍິນຫຼາຍໂລດເດີ. ເອົາຫຼາຍໆໂລດສອງຄົນນະ. ພໍດີກິນແລ້ວເດ້ຂ້ອຍນີ້. ຍິນໃຫ້ຄົນທາງຂ້າງແດ່ ຄົນທາງຂ້າງນີ້ຍິນໃຫ້ແດ່ນີ້. ຂອງແທ້ ເຈີຂອງແທ້ແລ້ວມື້ນີ້ ມາງານລຳໂຕເຈີຂອງແທ້ແລ້ວ. ເອົາໄປໄດ້ຈອກໃຫຍ່. ໂອ້ຍ ຄົນສຳຄັນໄດ້ຈອກໃຫຍ່. ອາຍມັນຄົນດຽວ. ເຫຼົ້າພີ່ຊ້າງຄືແຮງແທ້. ໂອ້ຍ ພີ່ຊ້າງເຂົ້າໄດ້ເດີ. ເຂົ້າໄດ້ເດີ ເຈີຂອງແທ້ແລ້ວ ເຈີຂອງແທ້ທຸກຄົນເດ້. ນີ້ເນາະພີ່ນ້ອງ ເຈົ້າບ່າວເຈົ້າສາວກຳລັງອອກມາຍິນເຫຼົ້າເນາະ. ເຈົ້າສາວອອກມາຍິນເຫຼົ້າຢູ່ເນາະ. ໂອ້ ຜູ້ງາມເລີຍເນາະ. ໂທ້ ມາແລ້ວ. ໂອ້ ກໍພາກັນຮັບປະທານອາຫານເນາະຕອນນີ້ເນາະ. ສາວຕີກໍກິນຢ່າງດຽວເລີຍເນາະວັນນີ້. ໂອ້ ເຈົ້າບ່າວເຈົ້າສາວມາຍື່ນເຫຼົ້າໃຫ້ເນາະ ງາມໆເລີຍເນາະນີ້ເນາະ. ເມົາແລ້ວນະ. ເຈົ້າບ່າວກໍຫຼໍ່ເນາະ ເຈົ້າສາວກໍງາມເນາະພີ່ນ້ອງ. ໂອ້ຍ ຈຳເປັນຕ້ອງໄດ້ກິນແລ້ວມາ ມາ. ລັອກເລີຍວັນນີ້ ໜ້າຈໍຖ່າຍໄດ້ຄືກັນ. ຕອນນີ້ກະເຈົ້າບ່າວເຈົ້າສາວກຳລັງຊິອອກລຳວົງແລ້ວເນາະ ແລ້ວກະພ້ອມຍາດຕິພີ່ນ້ອງຄອບຄົວພີ່ນ້ອງ. ໂອ້ໂຫເນາະ. ເຈົ້າ ສຸກສະບາຍດີຕອນເຊົ້າເນາະ. ເອົາ ໂດຍປະຕິບັດຕາມພິທີການແຕ່ງດອງ ດຽວເພິ່ງ ຕາມຮີດຄອງ ເບິ່ງເຂົາເຈົ້າລຳວົງນຳກັນພີ່ນ້ອງ. ບໍ່ໄດ້ລະຮີດໃຫ້ໝອງ. ບໍ່ໄດ້ອອກລຳວົງນຳເຂົາບໍ່ວັນນີ້? ບໍ່ອອກລຳວົງນຳເຂົາບໍ່? ກ່ຽວກັບສ້າງຄອບຄົວໃໝ່ ໃນໂອກາດນີ້ ຂໍອວຍພອນໄຊໃຫ້ແກ່ຜູ້ສ້າງຄອບຄົວໃໝ່ ໃຫ້ເປັນຜົວແກ້ວເມຍທິບ ຜົວຍິບເມຍແຊວ ຜົວທໍ່ເມຍພາຍ ພ້ອມກັນຫາພາກັນສ້າງ ໃຫ້ເປັນຄອບຄົວທີ່ກ້າວໜ້າພັດທະນາ ແລະ ໝັ້ນຄົງ ຮັກກັນແພງກັນ ຈົນເຖົ້າຈົນແກ່ ເທົ້າໄມ້ຍອດທອງ ຕະບອງຍອດເພັດ. ໃນໂອກາດອັນສະຫງ່າລາສີນີ້ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນອັນລົ້ນເຫຼືອ ທີ່ບັນດາທ່ານໄດ້ສະຫຼະເວລາອັນມີຄຸນຄ່າ. ຍິນດີນຳເດີ ຍິນດີນຳເດີນ້ອງເດີ ເຮົາຊິໄດ້ເມືອປາງ. ຍິນດີນຳເດີ ອັນນີ້ FC ເພິ່ນຝາກມາເດີ ຝາກມາແກມໂຕເດີ ກັບເຈົ້າບ່າວ. ຍິນດີນຳເດີທັງສອງ. ດີນຳ ໄປແລ້ວ ຄົນສວຍ ໄປແລ້ວເດີ ໄປ. ພີ່ນ້ອງເນາະ ກະໄດ້ໄປນຳງານ ໄດ້ໄປຮ່ວມງານສາວລຳມະທຸນຳກັນເນາະ ເປັນນາງເອກຊ່ອງທີ່ເຄີຍຖ່າຍທີ່ຜ່ານມາພີ່ນ້ອງເນາະ. ຕອນນີ້ນ້ອງກະໄດ້ຜົວແລ້ວ ກະໄດ້ພໍ້ອ້າຍຍາຍເຮົາເນາະ. ໂອ້ ວັນນີ້ເນາະ ກະເລີຍແວ່ພາເພິ່ນນະແວ່ມາກິນຕຳກ່ອນ ເພິ່ນຊິກັບແລ້ວເດ້ ເພິ່ນວ່າມື້ນີ້ ກັບມຸກດາຫານແລ້ວ. ເພິ່ນຂ້າມມາຈາກມຸກດາຫານນະ ຕັ້ງໃຈຢາກມາຮ່ວມງານຂອງສາວລຳມະທຸອີ່ຫຼີເນາະ. ແມ່ນ ມາ ຕັ້ງໃຈຢາກມາອີ່ຫຼີເນາະ. ແມ່ນ ມາດ້ວຍຄວາມຈິງໃຈອີ່ຫຼີເດ້ພີ່ນ້ອງ. ວ່ານ້ອງເປັນນາງເອກຊ່ອງເຮົາກໍວ່າໄດ້ເນາະ. ແມ່ນໆໆໆໆ ເປັນນາງເອກຊ່ອງຊຸມເຮົາ. ນີ້ ກ່ອນເມືອກະ ເຮົາກະຊິໄດ້ກິນນ້ຳກິນໃນກ່ອນເນາະ ຈຶ່ງຄ່ອຍເມືອ ແລ້ວກະກິນສົມຈັກໜ່ອຍເນາະ. ເອົາຕຳຫຍັງດີ? ແລ້ວແຕ່ຊຸມເຈົ້າມັກຕຳຫຍັງ ກິນນຳໄດ້ເບິດເລີຍ. ກິນນຳໄດ້ເບິດເລີຍ. ແມ່ນ ກິນໄດ້ເບິດເລີຍ. ອີ່ຫຼີເດ້ພີ່ນ້ອງ ບໍ່ຄ່ອຍເຮັດຄລິບນຳກັນດົນແຮງອີ່ຫຼີເນາະ. ດົນ ຕັ້ງແຕ່ພໍ້ງານດອງຂອງສາວດາເນາະ ກະໄດ້ພໍ້ມື້ນີ້ອີກ. ອີກບໍ່ເຫິງນີ້ເຮົາມີໂປຣແກຣມໄປຢູ່ພີ່ນ້ອງ. ໄປຄັບ ໄປນັ່ງເອົາລົດຈັກໄປ ເຮົາຊິໄປສາມຄົນຄັບ. ແມ່ນໆໆ ນອກຈາກຄົນຊິໄປນຳຄົນອື່ນກໍຈະວ່າກັນໃໝ່ ແຕ່ວ່າເຮົາວາງແຜນໄວ້ຕອນນີ້ຄືຊິໄປນຳຫຼົງທຣາເວວ ຫຼົງທຣາເວວ ມັນຜູ້ເດີນທາງ ແລ້ວກໍໄທບ້ານນອກຊົນເຜົ່າບລູ ເຮົາຊິເນາະ ມີແຜນຊິໄປນຳກັນຢູ່ຄັບ. ກຳລັງນັດຫຼົງທຣາເວວໄວ້ ໃຫ້ເພິ່ນກັບຈາກຍີ່ປຸ່ນ ກັບຈາກຈີນກ່ອນ ເພິ່ນຍັງໄປເລາະຢູ່. ດຽວຊິໄປທຣາເວວນຳກັນເນາະ. ແມ່ນ ໄປ ທ່ຽວນຳກັນພີ່ນ້ອງ. ມາ ມາພີ່ນ້ອງ ກຳລັງສັ່ງຕຳພໍດີເນາະ ດຽວກິນຕຳ ຈຶ່ງຄ່ອຍເມືອ. ພີ່ນ້ອງ ກ່ອນກັບກະພາພີ່ນ້ອງທຸກຄົນນະ ກິນຕຳກ່ອນເນາະ. ແກ່ໆໆເນາະພີ່ນ້ອງ ຕອນນີ້ເນາະ ເບິດໄປສາມຈອກສີ່ຈອກ ແລ້ວກໍພາກັນແກ່ເນາະບັດນີ້. ໂອ້ ມາ ມາພີ່ນ້ອງ ມັກບໍ່? ມັກບໍ່ ກິນຕຳຈັ່ງຊີ້ນະ? ມັກເລີຍ. ໃຜຊິຢາກທາງໄຮ່ທາງປ່າ. ພາເພິ່ນໄປງານປາຕີ້ເນາະມື້ນີ້ເນາະ. ແມ່ໄຊ ປາຕີ້ງານແຕ່ງວະ. ມາເດີພີ່ນ້ອງ FC ທຸກທ່ານເນາະ ກິນຕຳນຳກັນເນາະ ແຊບໆເດີ. ແກ່ ແກ່ ແກ່ພີ່ນ້ອງ ພໍຍົກແລ້ວກໍແກ່ບັດນີ້ເນາະ. ພີ່ນ້ອງ ຕອນນີ້ບ່າວໄທບ້ານນອກກະໄດ້ກັບຈາກງານດອງຂອງສາວລຳມະທຸເປັນທີ່ຮຽບຮ້ອຍແລ້ວເນາະ ຫຼືວ່າເປັນເອື້ອຍເນາະ. ໄທບ້ານນອກກະຕອນເຂົ້າໂຮງຮຽນກະ ໄທບ້ານນອກຮຽນຢູ່ຊັ້ນ ມ.1 ເອື້ອຍເພິ່ນນະຮຽນຊັ້ນ ມ.7 ພີ່ນ້ອງເນາະ ກໍຄືເປັນເອື້ອຍນີ້ແຫຼະ ລຸ້ນເອື້ອຍເນາະ ສາວທຸເນາະ. ທີ່ເຮັດຄລິບໄປກໍເພາະເຮັດໄປແບບຕາມຄວາມບັນເທີງເນາະພີ່ນ້ອງ ແບບເລ່ນໆເນາະ ສຳພາດໄປເລ່ນໆເພິ່ນເນາະ. ແລະມື້ນີ້ເພິ່ນກໍໄດ້ຕົກແຕ່ງເນາະ ແລ້ວກໍຈັດງານດອງ ງານວິວາຂອງເພິ່ນ ຄູ່ສົມລົດໃໝ່ພີ່ນ້ອງເນາະ. ບ່າວໄທບ້ານນອກກໍຍິນດີນຳເພິ່ນຫຼາຍໆເດີເນາະ ຂໍໃຫ້ເພິ່ນຮັກກັນໄປດົນໆເນາະ ຢູ່ໄປຈົນເຖົ້າຈົນແກ່ພຸ້ນລະພີ່ນ້ອງເນາະ. ແລ້ວກະຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັກກັນໄປນານໆເນາະ ຈົນຟ້າດິນສະຫຼາຍພີ່ນ້ອງ. ສຳລັບຄລິບນີ້ ບ່າວໄທບ້ານນອກກະຂອບຄຸນພໍ່ແມ່ພີ່ນ້ອງ ແລ້ວກະຂອບໃຈທຸກຄົນທີ່ມາຮັບຊົມຄລິບນີ້ເດີ. ສຳລັບຄລິບນີ້ ບ່າວໄທບ້ານນອກກະຂໍລາໄປກ່ອນພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າ ຫຼືວ່າຄລິບຕໍ່ໄປເດີພີ່ນ້ອງ. ແຕ່ວ່າຕອນນີ້ບັນຍາກາດຕອນແລງກະຝົນກະຊິຕົກແລ້ວພີ່ນ້ອງເອີຍ. ເອົ້າ ຂໍລາໄປກ່ອນພີ່ນ້ອງ ດຽວພໍ້ກັນຄລິບໃໝ່ ຄລິບຕໍ່ໄປເດີ. ບາຍບາຍຄັບທຸກຄົນ.